ບັນຍາກາດມຸມສູງທີ່ບ້ານຫ້ວຍເສືອນ້ອຍ ພີ່ນ້ອງເອີຍ. ແຖວປ່າເຈ້ຫັ້ນກໍຍັງບໍ່ໄດ້ຖາງ ສົມມຸດເກີດວ່າອີກປະມານຈັກປີສອງປີນີ້ ຄາດວ່າໜ້າຈະແປດໝົດເລີຍ ໜ້າຈະບໍ່ມີໄມ້ຕົ້ນໄມ້ໃຫ້ເບິ່ງແລ້ວເນາະ. ແມ່ນໆ ເປັນໄຮ່ໝົດແລ້ວນີ້ ແຄມຜາຊ້າງນີ້ກໍເປັນໄຮ່ໝົດ ເຂດທຳການກະເສດ ມັນເປັນພື້ນທີ່ຂອງທຳການກະເສດ ເຂດປ່າສະຫງວນກໍຕ່າງຫາກ. ດຽວນີ້ເບິ່ງໄປມັນຍັງມີແຕ່ບາງດອນ ບາງດອນ ບາງດອນຊື່ໆ. ບົວໂຕນີ້ນະ ເບິ່ງແມ່ ບົວໂຕຄິດວ່າໜ້ອຍຫຼືຫຼາຍນີ້ ຂີງໝົດເລີຍເດ້ນະ. ຫຼາຍເຕີບຢູ່. ພູບໍ່ໄດ້ໜ້ອຍເດ້ນະ ບົວໂຕ. ອ້າຍລອງໄປຍ່າງແລ້ວ ອ້າຍຍ່າງຈາກອັນບ່ອນສວນງົວເຂົານະ ບ່ອນບໍ່ໄດ້ຖາງຫັ້ນນະ ມີງົວເຫັນບໍ່ ບັກໄກໆເດ້ ບັກບໍ່ໄດ້ຫ້ອມເດ້ນະ. ປະມານສີ່ຫ້າຕົ້ນນີ້ແຫຼະ ຫົກຕົ້ນນີ້ແຫຼະ. ເອີ ອ້າຍຍ່າງ ອັນຝັ່ງນີ້ນີ້ ເຂົາເຮັດຂີງໝົດເລີຍນີ້ ຝັ່ງນີ້ນີ້ ມຶງນັບຕັ້ງແຕ່ຕີນພູພີ້ ຕີນແຄມນ້ຳທີ່ຂຶ້ນໄປພຸ້ນ. ແຕ່ວ່າເຂົາເຈົ້າບໍ່ປູກນະ ຈົນຮອດຈອມພູພຸ້ນ. ນ້ອງເຂົາເຈົ້າຢູ່ຫັ້ນ ຖ້າເຂົາເຈົ້າເອົາລົດຊິງຂຶ້ນມາທາງນີ້ນະ. ລົດຊິງຄັນເຮົາເຫັນຢູ່ຫັ້ນແຫຼະຕິ. ລົດຊິງໄປເອົານ້ຳຢູ່ພຸ້ນ. ບ່ອນໂຕເຫັນຢູ່ນີ້ເດ້ ຢູ່ບ່ອນທາງໂຄ້ງນະ. ເອີ ຢູ່ໂຄ້ງນີ້ຫັ້ນແມ່ນລະ ບ່ອນເອົານ້ຳຫັ້ນ ມີອັນຜູ້ຍິງກັບຜູ້ຊາຍດອກ ພໍ່ແມ່ດອກ. ບ່ອນໂຕຖາມຫັ້ນຫວາ? ຖາມເຂົາເຈົ້າມາຕາມທາງເລື້ອຍໆ. ເອີ ອ້າຍເພິ່ນຢູ່ໃສ ອ້າຍເພິ່ນຢູ່ໃສ ເຂົາເຈົ້າກໍຊີ້ບອກ ຊີ້ບອກວ່າຢູ່ເທິງນີ້ ຢູ່ເທິງນີ້ຊັ້ນ. ເອີ ມາຮອດບ່ອນນັ້ນຖາມເຂົາເຈົ້າ ເຂົາເຈົ້າວ່າອ້າຍນອນຢູ່ເທິງ ນອນນຳເຂົາເຈົ້າ ແລ້ວກໍກິນເຂົ້ານຳເຂົາເຈົ້າແລ້ວ ມື້ຄືນນີ້ກໍໄດ້. ຈະເປັນພູຜາທຳມະຊາດເນາະ ພີ່ນ້ອງເນາະ ພູຜາທຳມະຊາດຈັ່ງຊີ້ນີ້ເລີຍ. ຢູ່ຫັ້ນມີທາງຂຶ້ນພີ່ນ້ອງເອີຍ ທາງຂຶ້ນທາງໜຶ່ງຫັ້ນ ແລ້ວເຂົາເຈົ້າວ່າມີອີກທາງໜຶ່ງຢູ່ແຖວນີ້ພີ່ນ້ອງເອີຍ ໜ້າຈະແມ່ນແຖວນັ້ນແຫຼະ. ທີ່ເຫຼືອມັນອັນຜາ ເປັນໜ້າຜາມັນຕັນອັດໄປແລ້ວ ມີແຕ່ແບບບາງທາງຊື່ໆ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ. ດຽວນີ້ແມ່ນເຮົາກໍມາພົບກັນເປັນບັນຍາກາດຕອນເຊົ້າພີ່ນ້ອງເອີຍ ບັນຍາກາດຕອນເຊົ້າຢູ່ທີ່ບ້ານຈອມດອຍຫ້ວຍເດື່ອພີ່ນ້ອງ. ມື້ນີ້ນັ້ນ ພໍ່ໂຕກໍຊິພາພີ່ນ້ອງໄປທີ່ບ້ານຫ້ວຍສອຍນ້ອຍພີ່ນ້ອງເອີຍ ບ້ານຫ້ວຍສອຍນ້ອຍ ຕອນທີ່ພໍ່ໂຕພາພີ່ນ້ອງໄປນັ້ນເອງ. ມື້ວານອ້າຍເພິ່ນໄປກ່ອນ ແຕ່ມື້ນີ້ຊິໄປເບິ່ງວ່າຊິເຫັນອ້າຍເພິ່ນຢູ່ບ້ານພຸ້ນບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ຈະເປັນແນວໃດນັ້ນກໍລໍຖ້າໄປເບິ່ງນຳກັນ. ບັນຍາກາດບ້ານຫ້ວຍເດື່ອຕອນເຊົ້າກໍປະມານນີ້ເລີຍ. ເອ້ ພີ່ນ້ອງ ຕັດພາບມາອີກທີກໍຢູ່ບົນດອຍສູງນີ້ແລ້ວພີ່ນ້ອງເອີຍ. ທາງທີ່ເຮົາຂຶ້ນມາກໍຖືວ່າບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ຊັນຫຼາຍ ທາງກໍຊັນ. ດີແຕ່ວ່າຝົນບໍ່ຕົກພີ່ນ້ອງເອີຍ ຝົນຕົກນີ້ມື່ນກວ່ານີ້ ມັນຂຶ້ນບໍ່ໄດ້ເລີຍ. ເມື່ອກີ້ກໍຂ້າມໜອງຂຶ້ນມາ ໜອງກໍມື່ນຂະໜາດໃດພີ່ນ້ອງເອີຍ. ດຽວນີ້ກໍເປັນເວລາ 6 ໂມງ 40 ນາທີພີ່ນ້ອງເອີຍ ເປັນບັນຍາກາດຕອນເຊົ້າໆກັນເລີຍ ປະມານນີ້ເລີຍ ບັນຍາກາດບົນດອຍ. ເດີນທາງມາໄດ້ປະມານ 10 ນາທີພີ່ນ້ອງເອີຍ 10 ນາທີກໍມາຮອດບ່ອນນີ້ກັນແລ້ວ. ສ່ວນບ່ອນທີ່ເຮົາແນມໄປຫັ້ນກໍຈະເປັນໝູ່ບ້ານອີກເລັກໆນ້ອຍໆໜຶ່ງຫັ້ນພີ່ນ້ອງເອີຍ ເປັນໝູ່ບ້ານຂອງຊົນເຜົ່າມ້ຽນ ທີ່ຕັ້ງຢູ່ບົນດອຍພີ່ນ້ອງເອີຍ ປະມານນີ້ເລີຍ. ໄປພີ່ນ້ອງ ດຽວເຮົາຈະເດີນທາງໄປຕໍ່ກັນເລີຍພີ່ນ້ອງເອີຍ ເດີນທາງໄປຕໍ່ທີ່ບ້ານຫ້ວຍສອຍນ້ອຍກັນເລີຍ. ລົດທີ່ເຮົາໄປມື້ນີ້ກໍແມ່ນຄັນນີ້ພີ່ນ້ອງເອີຍ ບໍ່ມີຢາງດຸ່ມ. ຂອງເພິ່ນມື້ວານເຫັນ ມື້ກ່ອນບໍ່ໂຕເຫັນເພິ່ນປ່ຽນໃສ່ຢາງດຸ່ມແລ້ວພີ່ນ້ອງເອີຍ. ດຽວວ່າຊິໄປເບິ່ງວ່າຊິເຫັນອ້າຍເພິ່ນຢູ່ບ້ານເຂົາເຈົ້າຫຼືບໍ່ພີ່ນ້ອງເອີຍ. ດຽວເປັນແນວໃດນັ້ນກໍລໍຖ້າໄປເບິ່ງນຳກັນ ລໍຖ້າໄປເບິ່ງນຳກັນວ່າຊິເປັນແບບໃດເນາະພີ່ນ້ອງເນາະ. ເປັນຄັ້ງທີສອງຂອງເຮົາພີ່ນ້ອງເອີຍ ທີ່ໄດ້ໄປໝູ່ບ້ານຫ້ວຍສອຍນ້ອຍ. ມື້ນັ້ນບໍ່ໂຕໄປເຫັນລະຄັກແຮງພີ່ນ້ອງເອີຍ. ດຽວບໍ່ໂຕຊິພາພີ່ນ້ອງໄປອີກກ່ອນ. ນຍາກາດວັນນີ້ກໍແບບນີ້ເລີຍເດີພີ່ນ້ອງເອີຍ ປະມານນີ້ເລີຍ. ທາງນັ້ນກໍຈະເປັນຜາຂາວພີ່ນ້ອງເອີຍ ທາງບ້ານບ່າວໂຕ້ຈະເອີ້ນເປັນຜາ ພາສາແປເປັນພາສາມ້ຽນພີ່ນ້ອງເອີຍ ພາສາມ້ຽນເຂົາເຈົ້າຈະເອີ້ນເປັນຜາຂາວໄປເລີຍ ຜາຂາວ. ພາສາລາວບ່າວໂຕ້ກໍບໍ່ຮູ້ວ່າເຂົາເຈົ້າຈະເອີ້ນເປັນຜາຫຍັງກັນແທ້ ຜາການ ຫຼືວ່າຜາຂາວນີ້ແຫຼະພີ່ນ້ອງເອີຍ ປະມານນັ້ນ. ທາງນັ້ນຈະເປັນຜາຊ້າງພີ່ນ້ອງເອີຍ ຕາເວັນກໍກຳລັງອອກມາແຕ່ເຊົ້າໆພຸ້ນເລີຍ. ທາງທີ່ເຮົາຈະໄປຕໍ່ກໍປະມານນີ້ເລີຍພີ່ນ້ອງເອີຍ ທາງທີ່ເຮົາຈະໄປຕໍ່ກໍແບບນີ້ນີ້ເລີຍ. ແມ່ພີ່ນ້ອງ ດຽວເຮົາຈະເດີນທາງໄປຕໍ່ກັນເລີຍເນາະພີ່ນ້ອງເນາະ ຈະເດີນທາງໄປຕໍ່ກັນເລີຍ ວ່າໄປຮອດພຸ້ນຈະຈັກໂມງພີ່ນ້ອງເອີຍ. ໄປພີ່ນ້ອງ ດຽວເຮົາຈະເດີນທາງໄປກັນເລີຍ. ມາຮອດບ່ອນນີ້ກໍເອົາບັນຍາກາດກໍປະມານນີ້ເລີຍພີ່ນ້ອງເອີຍ ສຽງນົກກໍແຊວໆກັນເລີຍ. ໃກ້ຈະຮອດບ້ານຫ້ວຍເສືອນ້ອຍກັນແລ້ວ ດຽວນີ້ໄປອີກກໍປະມານ 20 ນາທີກໍອາດຈະຮອດພີ່ນ້ອງເອີຍ ຖ້າວ່າເຮົາລົງພູຕົວນີ້ບໍ່ຍາກ. ໄຮ່ຫຼັງນີ້ກໍຕອນທີ່ມື້ນັ້ນເຮົາມາແລ້ວເຫັນອັນ ຄົນ ເຫັນເຂົາເຈົ້າກຳລັງຈູດໄຮ່ນັ້ນເອງພີ່ນ້ອງເອີຍ ໄຮ່ຫຼັງນີ້ນີ້ເລີຍ. ເຂົາເຈົ້າກໍກຳລັງກ່ຽວໄຮ່ກັນຢູ່ ບາງຄົນກໍກຳລັງສີດຢາພີ່ນ້ອງເອີຍ. ບ້ານເຂົາເຈົ້າກໍປະມານນີ້ເລີຍ ບ້ານທີ່ເຮົາຈະໄປຕອນກໍຢູ່ທາງໜ້ານີ້ເລີຍພີ່ນ້ອງເອີຍ ພຸ້ນທາງໜ້ານັ້ນເລີຍ ທາງໜ້ານັ້ນເລີຍເດີພີ່ນ້ອງເອີຍ ຜ່ານຕົວນີ້ນີ້ເລີຍ. ທາງທີ່ເຮົາໄປກໍແມ່ນຕົວນີ້ນີ້ພີ່ນ້ອງເອີຍ ເສັ້ນນ້ອຍໆໄປນີ້ ໄປເທິງພຸ້ນເລີຍ. ອ້າຍເພີນໜ້າຈະຢູ່ບ່ອນນັ້ນພີ່ນ້ອງເອີຍ ຖ້າວ່າອ້າຍເພີນຍັງບໍ່ທັນກັບ ເຮົາໜ້າຈະເຫັນອ້າຍເພີນຢູ່ບ້ານ ໝູ່ບ້ານຕົວນັ້ນ. ຖ້າອ້າຍເພີນກັບກໍໜ້າຈະບໍ່ມີ ເພາະວ່າອ້າຍເພີນກໍມາມື້ວານພີ່ນ້ອງເອີຍ. ບ່າວໂຕ້ໄປເບິ່ງງົວ ບໍ່ທັນບ່າວເພີນ ບ່າວໂຕ້ໄປເບິ່ງງົວກໍເລີຍບໍ່ເຫັນອ້າຍເພີນມາ ແຕ່ໄດ້ຍິນນ້ອງຊາຍວ່າອ້າຍເພີນມາທາງນີ້ແລ້ວຊັ້ນພີ່ນ້ອງເອີຍ. ບ່າວໂຕ້ກໍເລີຍຕາມມາເບິ່ງວ່າຍັງຢູ່ໝູ່ບ້ານຕົວນັ້ນຫຼືບໍ່ພີ່ນ້ອງເອີຍ. ດຽວເປັນຈັ່ງໃດນັ້ນກໍລໍຖ້າໄປເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເຫັນອ້າຍເພີນຫຼືບໍ່ພີ່ນ້ອງເອີຍ. ບັນຍາກາດກໍປະມານນີ້ເລີຍ ບ້ານເຂົາເຈົ້າຈະຕັ້ງຢູ່ຮ່ອມພູພີ່ນ້ອງເອີຍ ຮ່ອມພູຮ່ອມຜາໄປຈັ່ງຊັ້ນເລີຍ. ຕົວນັ້ນຈະເປັນຜາຊ້າງ ແດດກໍກຳລັງສ່ອງມາເຊົ້າໆກັນເລີຍພີ່ນ້ອງ ປະມານນີ້ເລີຍ. ທາງທີ່ເຮົາຈະໄປຕໍ່ກໍປະມານນີ້ ລົງໄປນີ້ເລີຍ. ຢູ່ພຸ້ນກໍຈະມີຫ້ວຍອີກອັນໜຶ່ງ ເປັນບ້ານຂອງຊົນເຜົ່າມົ້ງເນາະພີ່ນ້ອງເນາະ ເປັນບ້ານຊົນເຜົ່າມົ້ງ. ຢູ່ຫັ້ນກໍຍັງມີອີກບ້ານໜຶ່ງຢູ່ຫັ້ນ. ໄປພີ່ນ້ອງ ດຽວບ່າວໂຕ້ຈະພາພີ່ນ້ອງລົງໄປກັນເລີຍເນາະພີ່ນ້ອງເນາະ ລົງໄປກັນເລີຍວ່າທາງນັ້ນຈະເປັນແບບໃດນັ້ນກໍລໍຖ້າໄປເບິ່ງນຳກັນພີ່ນ້ອງເອີຍ ວ່າຊິເປັນແບບໃດ. ເລີ່ມແດດໄປແລ້ວພີ່ນ້ອງເອີຍ ທາງກໍຝົນຫຼາຍກໍເລີ່ມແດດ ເລີ່ມເປັນຮ່ອງເປັນຮູໄປແລ້ວ. ຢູ່ໃນນີ້ນັ້ນເລີຍ ໝູ່ບ້ານຊົນເຜົ່າມົ້ງພີ່ນ້ອງເອີຍ ໝູ່ບ້ານຊົນເຜົ່າມົ້ງ ບ້ານຫ້ວຍເສືອນ້ອຍ. ດຽວບ່າວໂຕ້ຊິພາພີ່ນ້ອງເຂົ້າໄປກັນເລີຍເນາະພີ່ນ້ອງເນາະ ເຂົ້າໄປວ່າຊິເຫັນອ້າຍເພີນຢູ່ໃນຫຼືບໍ່. ຈະເປັນຈັ່ງໃດນັ້ນກໍລໍຖ້າໄປເບິ່ງນຳກັນພີ່ນ້ອງເອີຍ. ມື້ນີ້ນັ້ນບ່າວໂຕ້ກໍຊິພາພີ່ນ້ອງມາທ່ຽວຊົມໃນໝູ່ບ້ານຊົນເຜົ່າມົ້ງນີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດນັ້ນກໍລໍຖ້າໄປເບິ່ງນຳກັນເດີພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄກ່ຕົວນີ້ບ່າວໂຕ້ຫາກໍເຄີຍເຫັນພີ່ນ້ອງເອີຍ. ສັງເກດເບິ່ງຂາມັນນີ້ເດີ ບ່າວໂຕ້ກໍບໍ່ຮູ້ວ່າພາສາລາວເອີ້ນວ່າແນວໃດພີ່ນ້ອງ. ປົກກະຕິມີແຕ່ອັນດຽວ ນີ້ມີສອງສາມອັນພຸ້ນເລີຍ. ໄກ່ພິເສດພີ່ນ້ອງ. ໝູ່ບ້ານກໍປະມານນີ້ເດ້ ພາຍໃນໝູ່ບ້ານ. ເຄື່ອງບ່າວໂຕ້ຈະບໍ່ເອົາໄປພີ່ນ້ອງເອີຍ ເຂົ້າບ່າວໂຕ້ຊິບໍ່ເອົາໄປ ເອົາແຕ່ນ້ຳໄປ. ໄປຫາເບິ່ງວ່າຊິເຫັນອ້າຍເພີນຫຼືບໍ່ພີ່ນ້ອງເອີຍ. ເຂົາເຈົ້າວ່າອ້າຍເພີນໄປທາງນີ້ແລ້ວຊັ້ນ ໄປສີດຢານຳເຂົາເຈົ້າ ໜ້າຈະຕາມບ່າວໂຕ້ຄາດໄວ້ ຕາມບ່າວໂຕ້ຄິດໄວ້ ໜ້າຈະໄປຕິດຕາມວິຖີຊີວິດຂອງຜູ້ໃດຜູ້ໜຶ່ງພີ່ນ້ອງເອີຍ. ດຽວບ່າວໂຕ້ຊິພາພີ່ນ້ອງໄປວ່າຊິເປັນແບບໃດເນາະພີ່ນ້ອງນະ. ຈະວ່າໄປທາງນີ້ນີ້ເລີຍ ຊິໄປຫຼືບໍ່ ໄປເບິ່ງວ່າຊິເຫັນຫຼືບໍ່. ບັນຍາກາດມຸມສູງທີ່ບ້ານຫ້ວຍເສືອນ້ອຍພີ່ນ້ອງເອີຍ. ຍ່າງຂຶ້ນພູຕົວນີ້ມາ ບ່າວໂຕ້ກໍບໍ່ຮູ້ວ່າຊິໄປຖືກທາງຫຼືບໍ່ພີ່ນ້ອງເອີຍ. ເຂົາເຈົ້າຊິບອກວ່າໄປທາງນີ້ວ່າຊັ້ນ. ດຽວຊິໄປຫາເບິ່ງວ່າຊິເຫັນອ້າຍເພິ່ນຫຼືບໍ່ພີ່ນ້ອງເອີຍ. ໄປເບິ່ງວ່າອ້າຍເພິ່ນຈະໄປຕິດຕາມວິຖີຊີວິດຂອງຄົນໃດເນາະພີ່ນ້ອງນະ. ດຽວເປັນແນວໃດກໍລໍຖ້າລໍລຸ້ນໄປເບິ່ງນຳກັນ. ບໍ່ໂຕກໍບໍ່ຮູ້ວ່າຊິມາຖືກທາງຫຼືບໍ່. ນີ້ມາເບິ່ງແດ່ ຄັນບໍ່ເຫັນອ້າຍເພິ່ນນະ ຄ່ອຍລົງໄປຖືສົບໃນໝູ່ບ້ານນະພີ່ນ້ອງ. ຢູ່ເທິງຫັ້ນບໍ່ພີ່ນ້ອງເອີຍ? ຊູມບໍ່ຮອດ ເຫັນແຕ່ໜ້ອຍດຽວພີ່ນ້ອງເອີຍ ຢູ່ບົນດອຍພຸ້ນເລີຍ. ດຽວຊິລອງຂຶ້ນໄປເບິ່ງວ່າແມ່ນອ້າຍເພິ່ນຫຼືບໍ່ພີ່ນ້ອງເອີຍ. ເບິ່ງວ່າອ້າຍເພິ່ນຈະຕິດຕາມວິຖີຊີວິດຂອງຄົນໃດນະພີ່ນ້ອງນະ. ດຽວເຮົາຊິໄປກັນເລີຍ. ຂຶ້ນໄປນີ້ພີ່ນ້ອງເອີຍ ໜ້າຈະແມ່ນ. ເຂົ້າປ່າຕົວນີ້ກໍຖືວ່າຕຶບເດ້ພີ່ນ້ອງ ເຂົາເຈົ້າບໍ່ໄດ້ເຮັດ. ໂອ້ ບ້ານຫ້ວຍສວຍນ້ອຍມຸມສູງພີ່ນ້ອງເອີຍ. ທາງນັ້ນເຂົາເຈົ້າກໍກຳລັງປູກສາລີກັນຢູ່ພຸ້ນເລີຍ. ບ້ານຫ້ວຍສວຍນ້ອຍ ລຸຍພີ່ນ້ອງເອີຍ. ຂຶ້ນພູຕົວນີ້ຕໍ່ ເຫັນອ້າຍເພິ່ນໜ້ອຍໜຶ່ງລະ ຄືຖ້າແມ່ນອ້າຍເພິ່ນກໍໜ້າຊິແມ່ນຢູ່. ຖ້າວ່າແມ່ນອ້າຍເພິ່ນ ເຮົາກໍໜ້າຊິໄປຖືກທາງຢູ່ພີ່ນ້ອງເອີຍ. ຄັນບໍ່ແມ່ນ ເຮົາໜ້າຈະຫຼົງທາງແລ້ວ. ໂອ້ໂຫ ເກີບມື່ນພີ່ນ້ອງເອີຍ. ບໍ່ໄດ້ໃສ່ເກີບບົກ ມາໃສ່ເກີບແຕະມັນມື່ນ ເພາະວ່າເມື່ອກີ້ລົງໜອງພີ່ນ້ອງເອີຍ ລົງໜອງແດ່ ລົງຕົມແດ່ ມັນກໍເລີຍມື່ນ. ໂອ້ໂຫ ເຂົ້າປ່າຫຍ້າຄາ. ໂອ້ ຂຶ້ນໄປບົນດອຍນັ້ນເລີຍ. ໂອ້ໂຫ ກິ່ງເຂົາເຈົ້າກໍງາມຂະໜາດເລີຍພີ່ນ້ອງເອີຍ ງາມໄປເລີຍ. ເລີ່ມເມື່ອຍຂາແລ້ວພີ່ນ້ອງ ເພາະວ່າຂຶ້ນມາແຕ່ສູງກັນເລີຍ. ຢູ່ບ້ານເຂົາເຈົ້າຍ່າງຂຶ້ນມາເທິງນີ້ກໍສູງກັນເລີຍພີ່ນ້ອງເອີຍ. ທາງທີ່ເຮົາມາເມື່ອກີ້ກໍແມ່ນຢູ່ທາງນັ້ນ. ໂອ້ໂຫ ໂອ້ໂຫ ຜູ້ດຽວຂຶ້ນມາ. ເຫັນແລ້ວພີ່ນ້ອງ ເຫັນເພິ່ນແລ້ວ ແຕ່ເພິ່ນຍັງບໍ່ທັນເຫັນເນາະ. ໂອ້ໂຫ ພີ່ນ້ອງເອີຍ ມາຮອດມຸມສູງຂອງບ້ານຫ້ວຍສວຍນ້ອຍກັນແລ້ວ. ບ້ານຫ້ວຍສວຍນ້ອຍກໍຢູ່ລຸ່ມພຸ້ນເລີຍພີ່ນ້ອງເອີຍ ຕົວນີ້ນີ້ເລີຍ. ໂອ້ໂຫ ຂຶ້ນມາຕາມຫາອ້າຍເພິ່ນພີ່ນ້ອງ ຈົນເຈີຢູ່ບົນດອຍນີ້ເລີຍ. ອ້າຍເພິ່ນຂຶ້ນໄປເທິງພຸ້ນກ່ອນລະ ມາຕິດຕາມວິຖີຊີວິດຂອງນ້ອງຊົນເຜົ່າມົ້ງພີ່ນ້ອງເອີຍ. ເຂົາເຈົ້າໜ້າຈະມາເຮັດໄຮ່ທາງນີ້. ຮ້ອນເລີຍພີ່ນ້ອງ ຂຶ້ນມາບົນດອຍນີ້ຮ້ອນກັນເລີຍ. ບໍ່ໂຕບໍ່ໄດ້ໃສ່ເສື້ອແຂນຍາວຫຍັງມາເລີຍ ນີ້ເລີຍ ໝວກກໍບໍ່ໄດ້ໃສ່ຂຶ້ນມາ. ດຽວຂຶ້ນມານີ້ໜ້ອຍໜຶ່ງກໍລົງໄປທ່ຽວຊົມໃນໝູ່ບ້ານເນາະພີ່ນ້ອງນະ ທ່ຽວຊົມໃນໝູ່ບ້ານຊົນເຜົ່າມົ້ງກັນເລີຍ. ມື້ນັ້ນບໍ່ໂຕພາພີ່ນ້ອງຂຶ້ນມາແຕ່ແຖວເທິງນີ້ ແຖວລຸ່ມບໍ່ໄດ້ລົງໄປເລີຍ ກໍກວ້າງຄັກຢູ່ພີ່ນ້ອງເອີຍ. ດຽວຕອນໜຶ່ງລະບໍ່ໂຕຊິພາພີ່ນ້ອງລົງໄປເບິ່ງ. ໂອເຄພີ່ນ້ອງເອີຍ ແລ້ວກໍຂຶ້ນມາຮອດບົນດອຍກັນແລ້ວພີ່ນ້ອງເອີຍ. ໂອ້ ບັນຍາກາດມຸມສູງ ເຈີກັນອີກແລ້ວ. ສະບາຍດີ. ມື້ນີ້ນະ ກໍອາດຈະພົບກັນແປກໆໜ້ອຍໜຶ່ງ ມາແບບບໍ່ໄດ້ນັດກັນເລີຍ. ມີແຕ່ວ່າບໍ່ເພິ່ນຂຶ້ນມາແລ້ວມາເຈີເບິດລີ ເບິດລີແລ່ນມາຫາແລ້ວບອກວ່າ ອ້າຍຊິໄປໃສບໍ? ອ້າຍຊິໄປບ້ານອັນຫ້ວຍຊອຍນ້ອຍພຸ້ນແຫຼະວ່າ ໄປນອນພຸ້ນວ່າ ນອນນີ້ກໍໄດ້ເພິ່ນວ່າ. ມັນຊິຄ່ຳເດ້ ອ້າຍກໍເລີຍບອກວ່າ ເບິ່ງກ່ອນຄັບ ບໍ່ໄດ້ມາກໍສະແດງວ່າອ້າຍນອນພຸ້ນວັນນີ້ແຫຼະ. ພໍດີຖາມຫາເວີນໂຕ ແລ້ວເວີນໂຕໄປເບິ່ງງົວ ສວນງົວ ກໍເລີຍບອກເວີນລີວ່າ ຄັນເວີນໂຕຊິຕາມໄປຫາອ້າຍ ແລ້ວໄປເຈີກັນຢູ່ຫ້ວຍຊອຍເດີ. ມື້ນີ້ພໍວໍພໍແວມາ ເວີນໂຕ ເຈີກັນຢູ່ບົນດອຍ ເຈີກັນຢູ່ພູດອຍນີ້ ຕໍ່ໜ້າເພິ່ນນີ້ເປັນຜາຊ້າງເດີນີ້ ເປັນຜາຊ້າງ ຜາທີ່ເຮົາໄປແລ້ວທາງພຸ້ນ ແຕ່ວ່າເຮົາແນມມາເຫັນຈອມພູ ໜ້າຈະເປັນຈອມພູໂຕນີ້ເນາະ. ແມ່ນໆ ເໜືອຜາຊ້າງຍັງມີຜາຊ້າງທີ່ເຮົາເວົ້າຫັ້ນນະ ມັນມີພູອີກເດ້ ໜ້າຈະຢູ່ແຖວນີ້. ທາງຂຶ້ນກໍຢູ່ທາງນີ້ ມີທາງໜຶ່ງເດ້. ແຕ່ທາງມາໂຕໃດເປັນທາງມາ? ແຕ່ສ່ອງຕາແລ້ວບໍ່ເຫັນ. ແມ່ນຢູ່ສັນພູ ນີ້ ໂຕນັ້ນ ທາງນັ້ນແຫຼະ. ທາງນັ້ນຂຶ້ນໄປຫັ້ນ. ແມ່ນ ຂຶ້ນໄປຫັ້ນ. ໂອ້ ເຂົາເຈົ້າຈູງມ້າຂຶ້ນ ຂົນສຳພາລະຂຶ້ນໄປເນາະ. ແມ່ນ. ເພາະວ່າຄົນສະໄໝກ່ອນເຂົາເຈົ້າຢູ່ເທິງພູຜາຊ້າງ ໜີເສິກສົງຄາມ ໜີຄວາມວຸ່ນວາຍທາງພາຍນອກ ພີ່ນ້ອງເອີຍ. ຫຼັງຈາກທີ່ສິ້ນເສິກສົງຄາມແລ້ວ ເຂົາເຈົ້າກໍລົງມາຢູ່ນີ້ ນີ້ ລົງມາຢູ່ບ້ານປັດຈຸບັນ ບ້ານດັ້ງເດີມເຂົາເຈົ້າຢູ່ນີ້. ຫຼັງຈາກທີ່ລົງມາຢູ່ນີ້ແລ້ວ ມັນຫ່າງໄກຄວາມຈະເລີນ ຫ່າງໄກສິ່ງອຳນວຍຄວາມສະດວກ ຫ່າງໄກສາທາລະນະສຸກ ໂຮງຮ່ຳໂຮງຮຽນກໍບໍ່ມີ ເອົາມາບໍ່ເຖິງ ມັນໄກໂພດ. ແລ້ວກໍເລີຍທາງເມືອງເພິ່ນກໍເລີຍ ທາງການເພິ່ນກໍເລີຍລົນນະລົງໃຫ້ຍ້າຍລົງໄປຢູ່ບ້ານຜາຊ້າງປັດຈຸບັນນັ້ນເອງ. ແຕ່ວ່າບ້ານດັ້ງເດີມເຂົາເຈົ້າກໍຍັງຄົງໄວ້ຢູ່ ກໍຍັງຮັກສາໄວ້ຢູ່ ກໍຍັງມີໄຮ່ມີສວນ ມາຢູ່ນຳໄຮ່ນຳສວນ ໄປຢູ່ພຸ້ນກໍເຮັດ ຂຶ້ນມາເຮັດໄຮ່ເຮັດສວນຢູ່ພີ້ ເພາະວ່າບ່ອນທີ່ທຳມາຫາກິນມັນມີແຕ່ບ່ອນນີ້ບ່ອນດຽວເດ້. ເຖິງວ່າຊິໄປຢູ່ພຸ້ນ ເຂົາເຈົ້າກໍຍັງມາເຮັດໄຮ່ເຮັດສວນຢູ່ ບາງຄົນກໍຍັງຢູ່ປະຈຳຢູ່ໄດ໋ ມີໂຮງສີ ມີໂຕເຄື່ອງໃຊ້ໄຟຟ້າ ເຂົາເຈົ້າຊິໃຊ້ເປັນພວກແຜງໂຊລາເຊວ ພວກໄຟແສງອາທິດ ແສງແດດ. ກັບໝູ່ບ້ານກໍຍັງຫຼາຍຫຼັງຢູ່ ມັນຢູ່ນີ້ນີ້ແນມນັບໄດ້ຢູ່ບໍ່ເວີນໂຕ? ນັບແຕ່ສະເພາະຫຼັງໃຫຍ່ນີ້ ຢູ່ຫັ້ນຫຼັງໜຶ່ງ ສອງ ສາມ ສາມ ສີ່ ຫ້າ ຫ້າ ຫົກ ໂຕຫັ້ນ ເຈັດ ແປດ ເກົ້າ 10 ເຮືອນນ້ອງມາລາຫັ້ນ 11 ເຮືອນພໍ່ເຖົ້າອັນນີ້ 12 13 ຈັກເລີຍ ເຮົາມາຢູ່ເທິງນີ້ ເຮົາກໍເລີຍແນມເບິ່ງບໍ່ຄັກ ແມ່ນ ວ່າມັນເຮືອນໃດຢູ່ ເຮືອນໃດບໍ່ຢູ່ເນາະ. ແມ່ນ ໂຕໃດແມ່ນເຮືອນ ໂຕໃດແມ່ນອັນນ່າ ຄອກໝູຄອກໄກ່ກໍເບິ່ງບໍ່ຮູ້ປານໃດ. ເບິ່ງລວມກັບຄອກໝູຄອກໄກ່ນີ້ມີຢູ່ປະມານ 50-60 ເມື່ອຄອກໄກ່ຄອກໝູກໍບັກຫຼາຍໆ ເນາະ. ແມ່ນແຫຼະ. ຫຼາຍເດ້ ຫຼາຍເຕີບເດ້ນະ ຫຼາຍຄອບຄົວ ປັນກັນຈັດສັນປັນສ່ວນກັນ ກໍສະໄໝກ່ອນພຸ້ນແຫຼະ ສະໄໝພໍ່ແມ່ເຂົາເຈົ້າພຸ້ນແຫຼະນີ້. ບາງບ່ອນກໍຈະເປັນສວນງົວພີ່ນ້ອງ ບາງບ່ອນເປັນສວນງົວ ບາງບ່ອນກໍເປັນສວນໝາກເດືອຍ ແຖວປ່າແຈ້ຫັ້ນກໍຍັງບໍ່ໄດ້ຖາງ ສົມມຸດເກີດວ່າອີກປະມານຈັກປີສອງປີນີ້ ຄາດວ່າໜ້າຈະແປດໝົດເລີຍ ໜ້າຈະບໍ່ມີໄມ້ຕົ້ນໄມ້ໃຫ້ເບິ່ງລະເນາະ. ແມ່ນ ເປັນໄຮ່ໝົດແລ້ວນີ້ ແຄມຜາຊ້າງນີ້ກໍເປັນໄຮ່ໝົດ ເຂດທຳການກະເສດ ມັນເປັນພື້ນທີ່ຂອງທຳການກະເສດ ເຂດປ່າສະຫງວນກໍຕ່າງຫາກ. ດຽວນີ້ເບິ່ງໄປມັນຍັງມີແຕ່ບາງດອນ ບາງດອນ ບາງດອນຊື່ ໆ. ເວີນໂຕນີ້ນະ ເບິ່ງແມ ເວີນໂຕຄິດວ່າໜ້ອຍຫຼືຫຼາຍນີ້ ຂີງໝົດເລີຍເດ້ນະ. ຫຼາຍເຕີບຢູ່. ພູບໍ່ໄດ້ໜ້ອຍເດ້ນະເວີນໂຕ. ອ້າຍລອງໄປຍ່າງແລ້ວ ອ້າຍຍ່າງຈາກອັນບ່ອນສວນງົວເຂົານະ ບ່ອນບໍ່ໄດ້ຖາງຫັ້ນນະ ມີງົວເຫັນບໍ່ ບັກໄກໆເດ້ ບັກບໍ່ໄດ້ຫ້ອມເດ້ນະ. ປະມານສີ່ຫ້າຕົ້ນນີ້ແຫຼະ ຫົກຕົ້ນນີ້ແຫຼະ. ເອີ ອ້າຍຍ່າງ ອັນຝັ່ງນີ້ນີ້ ເຂົາເຮັດຂີງໝົດເລີຍນີ້ ຝັ່ງນີ້ນີ້ ມຶງນັບຕັ້ງແຕ່ຕີນພູພີ້ ຕີນແຄມນ້ຳພີ້ຂຶ້ນໄປພຸ້ນ. ແຕ່ວ່າເຂົາເຈົ້າບໍ່ປົກນະ ຈົນຮອດຈອມພູພຸ້ນ. ນ້ອງເຂົາເຈົ້າຢູ່ຫັ້ນ ຖ້າເຂົາເຈົ້າເອົາລົດຊິງຂຶ້ນມາທາງນີ້ນະ. ລົດຊິງຄັນເຮົາເຫັນຢູ່ຫັ້ນນະຕິ. ລົດຊິງໄປເອົານ້ຳຢູ່ພຸ້ນ. ບ່ອນໂຕເຫັນຢູ່ນີ້ເຕະ ຢູ່ບ່ອນທາງໂຄ້ງນະ. ເອີ ຢູ່ໂຄ້ງນີ້ຫັ້ນແມ່ນລະ ບ່ອນເອົານ້ຳຫັ້ນ ມີອັນຜູ້ຍິງກັບຜູ້ຊາຍດອກ ພໍ່ແມ່ດອກ. ບ່ອນໂຕຖາມຫັ້ນຫວາ? ຖາມເຂົາເຈົ້າມາຕາມທາງເລື້ອຍໆ. ເອີ ອ້າຍເພື່ອນຢູ່ໃສ ອ້າຍເພື່ອນຢູ່ໃສ ເຂົາເຈົ້າກໍຊີ້ບອກ ຊີ້ບອກວ່າຢູ່ເທິງນີ້ ຢູ່ເທິງນີ້ຊັ້ນ. ເອີ ມາຮອດບ່ອນນັ້ນຖາມເຂົາເຈົ້າ ເຂົາເຈົ້າວ່າອ້າຍນອນຢູ່ເທິງ ນອນນຳເຂົາເຈົ້າ ແລ້ວກໍກິນເຂົ້ານຳເຂົາເຈົ້າ ແລ້ວມື້ຄືນນີ້ກໍໄດ້ ໃຊ້ຊີວິດນຳເຂົາເຈົ້າຄືນໜຶ່ງ ສຳຜັດບັນຍາກາດເຢັນໆ. ຢາກລອງເບິ່ງວ່າມັນຊິເປັນແນວໃດນະ ກໍຄັກໄດ໋. ຄັກຢູ່. ນອນກາງຄ່ຳກາງຄືນກໍໄດ້. ໂອ້ ຢ້ານແຕ່ພາວະນາຢ່າງດຽວ ຢ່າໃຫ້ຝົນຕົກ. ຝົນຕົກແລ້ວກັບບໍ່ໄດ້. ຝົນຕົກແລ້ວແລ່ນເຫາະເຂົ້າໄປໃນເຮືອນເຂົາເຈົ້າຫັ້ນແຫຼະ. ອ້າຍນອນຢູ່ທາງນອກພີ້. ອ້າຍນອນຢູ່ນອກ ແລ້ວມີລູກຊາຍເຂົາເຈົ້າມານອນເປັນໝູ່ນຳ ບັກນ້ອຍໆນັ້ນເດ້ ສອງຄົນ ມານອນນຳ. ອ້າຍວ່າເອົາລົດຈັກຂຶ້ນມາໄດ້ເດ້ນີ້ ມານີ້ນີ້. ໄດ້. ຂຶ້ນພູຫັ້ນ ແລ້ວກໍມານີ້ ໄຕ່ຫຼັງພູນີ້ມານີ້ເລີຍ. ໄດ້ຢູ່ ເນາະ. ເມື່ອກີ້ຂ້າຮູ້ຍັງດີ ແຕ່ວ່າມີອ້າຍເຂົາເຈົ້າຊ່ອຍ ຄັນບໍ່ຈັ່ງຊັ້ນນີ້ ບັກເລິກໆ ເນາະ ລົດອ້າຍກໍຍັງຈົມນ້ຳຢູ່ຫັ້ນ ມີຄົນຊ່ອຍແຕ່. ແມ່ນ ມີຄົນຊ່ອຍ ເຂົາເຈົ້າພໍດີຕັກນ້ຳຢູ່ຫັ້ນ. ອ້າຍຂອງອັນລູກສັວໝູ່ເຮົາ ແຕ່ ມາຊ່ອຍ. ເອີ ມາຍົກຊ່ອຍ. ຂອງອ້າຍລະ ອ້າຍຂັບມາເລີຍ ຂອງອ້າຍ ຂັບມາເລີຍ. ເອີ ແຕ່ຂອງອ້າຍມີຢາງດຸ່ມເດ້. ເອີ ອ້າຍມີຢາງດຸ່ມ ແລ້ວມັນມາ ມີຢາງດຸ່ມລົດສູງເດ້. ເພາະເຮົາລົດເຕ້ຍບໍ່ມີຢາງດຸ່ມ ຈົມຫັ້ນເລີຍ. ດີແຕ່ອ້າຍເຂົາເຈົ້າມາຍົກຊ່ອຍ. ໄຮ່ໂຕນັ້ນທີ່ອ້າຍໄປນອນ ທີ່ອ້າຍໄປນອນນຳໄມ້ເຈ້ຍ ໄຮ່ໄມ້ເຈ້ຍໂຕນັ້ນ. ຕອນອ້າຍມາຫັ້ນ ບ່ອນຈອມພູຍັງຮົກຢູ່ເດ້ ຍັງເປັນປ່າໄມ້ເດ້ ມັນ ຍັງເປັນປ່າໄມ້ຄືທາງນີ້ຢູ່ນະ. ຍັງເປັນປ່າໄມ້ແບບໂຕນີ້ນີ້ ແຖວນີ້ນີ້ເປັນປ່າໄມ້ໝົດແຫຼະ. ນີ້ມາປີນີ້ນີ້ແປນແລ້ວນີ້ ສະເພາະປີນີ້ ຖ້າເກີດວ່າອີກປີໜ້າປີຮືນີ້ ແຖວນີ້ນີ້ໝົດແລ້ວ ແຖວນີ້ນີ້. ແມ່ນ. ບໍ່ມີບ່ອນວ່າງແລ້ວ. ນີ້ປີ 2025 ປະມານ 2028 29 ນີ້ໜ້າຈະບໍ່ເຫຼືອ 30 ໜ້າຈະແປນໝົດລະ. ແປນໝົດລະ. ແຕ່ອ້າຍມາທຳອິດ ປີທຳອິດອ້າຍກໍຍັງມາ ກໍຍັງບັກຮົກໆແຖວນີ້ ບັດນີ້ແປນເຕີດແລ້ວບັດນີ້ ພູນີ້ກໍຊິບໍ່ເຫຼືອແລ້ວ. ແຕ່ວ່າມັນເປັນພູດິນເນາະ ມັນບໍ່ເປັນຂີ້ຫີນເນາະ. ແມ່ນ ພູຫີນນະຢູ່ທາງນີ້ ພູຫີນ. ພູຫີນລະຢູ່ແຖວຕີນຜາຊ້າງພີ້ ແຖວນີ້ເປັນພູດິນ ແລ້ວມັນເຮັດໄຮ່ເຮັດສວນສະບາຍໄດ້ເດ້ ໄຖກໍໄດ້. ອ່ອນຊ້ອນ ແຕ່ເຂົາເຈົ້າມີດິນກວ້າງນີ້ລະວ່າ. ປູກຢາງພາລາໃສ່ໝົດນີ້ ໂອ້ໂຫ. ໂອ້ ປູກຢາງພາລາໃສ່ ຄືໝົດຖ້າເປັນເຈົ້າດຽວນີ້ເນາະ. ແມ່ນແຫຼະ. ລ່ອງນັ້ນນະ ຂຶ້ນໄປຫຼັງພູ ໄປຮອດຈອມພູພຸ້ນນະ ແລ້ວກໍມາເຂດຫ້ອງນ້ຳນີ້ຊະເນາະ. ສ່ຳຊິເອົາ ປູກໝົດອັນນີ້ກໍ ສ່ຳຊິກຣີດຢາງພາລາ ປູກຢາງພາລານີ້ສະບາຍແລ້ວ ເຈົ້າບໍ່ມີທຶນເຮັດ. ຕ້ອງໃຊ້ທຶນຫຼາຍ. ໃສ່ຢາງ ໃຊ້ເວລາ ປູກຢາງພາລາມັນຕ້ອງໃຊ້ທຶນເຮັດ ແລ້ວມັນກໍຕ້ອງມີໄຮ່ໂຕອື່ນເຮັດສຳຮອງ ເຮັດໄປນຳເພື່ອລໍຖ້າຢາງຫັ້ນນະ. ແມ່ນ. ເພາະວ່າມັນຕ້ອງໃຊ້ເວລາປະມານ 6-7 ປີເດ້. 6-7 ປີກໍປະມານສ່ຳຂານີ້ແຫຼະເນາະ. ເອີ 6-7 ປີສ່ຳຂາກຣີດໄດ້ແລ້ວ. ປະມານ 7 ປີໄດ້ກຣີດນະ ຢາງນະ 6 ປີ 7 ປີແລ້ວໄດ້ກຣີດລະ. ນີ້ຕົ້ນສ່ຳອັນນີ້ນີ້. ຂີງເຂົາເຈົ້າກໍເລີ່ມປູກແລ້ວເນາະ ທາງນີ້ກໍ. ເອີ ເລີ່ມປູກຫຼາຍເດ້ ຫັ້ນກໍໄຮ່ຂີງຫັ້ນກໍໄດ້ຫັ້ນເດ້. ນີ້ຂີງໝົດແລ້ວນີ້ ຢູ່ນີ້ ຢູ່ລຸ່ມນີ້ກໍຂີງນີ້ ຂອງນ້ອງນີ້ ນ້ອງສາວ. ເມື່ອກີ້ຍ່າງຜ່ານຂຶ້ນມາເນາະ. ອັນນັ້ນກໍຂີງ. ອັນນີ້ເຂົາເຈົ້າຊິໃສ່ເຂົ້າ ປູກເຂົ້າ. ໂອ້. ເນີ້ຍ ອ້າຍຂັບລົດມາ ມາທາງນັ້ນກໍມາ ເຂົ້າມາຫັ້ນແຫຼະ ມາເສັ້ນນັ້ນ. ອ້າຍເຄີຍຂີ່ລົດກາຍມາຮອດພີ້ພີ້. ອ້າວ ມັນບໍ່ແມ່ນແລ້ວ ອັນນີ້ວ່າແນ່ມາໄປເຫັນຫຼັງຄາອັນໝູ່ບ້ານ ບໍ່ແມ່ນທາງລົງແລ້ວນີ້. ອ້າຍກໍເລີຍກັບຄືນໄປລົງຢູ່ພຸ້ນ ແລ້ວໂຄ້ງມາ ແລ້ວຂີ່ມານີ້ ແລ້ວເຂົ້າສວນງົວເຂົາ ລົງມານີ້ ມາບ້ານເຂົານີ້. ສະໄໝນັ້ນ ແຕ່ວ່າດຽວນີ້ມັນຫີນຫຼາຍ ທາງນີ້ມັນຈະລຳບາກແດ່ ຫີນມັນຫຼາຍ. ລະດູຝົນ. ລະດູຝົນ. ຖ້າເປັນລະດູແລ້ງເຂົາເຈົ້າເອົາລົດ ຖ້າເປັນລົດ ໄປປັບອັນນັ້ນ ວິບາກອັນລຸ້ນກາງຫັ້ນ ບໍ່ແມ່ນລຸ້ນໃຫຍ່ສຸດນະ ຄັນລຸ້ນໃຫຍ່ສຸດກໍລຳບາກຄືກັນເດ້. ປະມານ 100 200 ຊີຊີນະ 200 ຊີຊີກັບ 225 ນີ້. ລຸ້ນກາງພໍດີຂາເຖິງຫັ້ນ ລຸ້ນນັ້ນລະມາໄດ້. 150 ຊີຊີກໍຄັກຄືກັນເດ້ ມັນໃຫຍ່ກວ່າໜ້ອຍໜຶ່ງ. ລຸ້ນ 150 ນະ ພໍດີ ພໍດີແບບມັນໄປງ່າຍມາງ່າຍນີ້ ມັນບໍ່ໜັກ ວິບາກລຸ້ນນັ້ນນະ. ລຸ້ນໃຫຍ່ມັນຄານີ້ຍາກ ຄັນບໍ່ມີຫຼາຍຄົນ. ແມ່ນ ມັນຄາແລ້ວມັນລົ້ມ ມັນຫຍັງ ມັນໜັກ ມັນເມື່ອຍ. ມັນຕ້ອງໄດ້ໄປເລື້ອຍໆ ຄັນໄປເຈີຂີ້ຫີນເຈີຫຍັງ ເຮົາຕ້ອງໄດ້ຈອດໄດ້ຫຍັງເດ້. ແມ່ນ. ຕ້ອງໄດ້ອັນນັ້ນເດ້. 150 ຊີຊີພໍດີຄັບ. ແມ່ນ ພໍດີ ລຸ້ນນັ້ນພໍດີ. ໂອ້ ແນ່ມາທາງນີ້ກໍຈະເປັນພູຜາທຳມະຊາດ ພີ່ນ້ອງເອີຍ. ນ້ອງຫຍັງກໍຊື່ ຢູ່ລຸ່ມຫັ້ນຊື່ນ້ອງຫຍັງນະ? ນ້ອງມາລາ. ນ້ອງມາລາ. ຜູ້ສາວມັນມາຊື່ມາລາ. ນ້ອງມາລາ ມາຕິດຕາມວິຖີຊີວິດ ພີ່ນ້ອງເອີຍ ມາຕິດຕາມວິຖີຊີວິດນ້ອງມາລາ. ອັນນີ້ກໍຈະເປັນພູຜາທຳມະຊາດເນາະ ພີ່ນ້ອງເນາະ ພູຜາທຳມະຊາດຈັ່ງຊີ້ນີ້ເລີຍ. ຢູ່ຫັ້ນມີທາງຂຶ້ນ ພີ່ນ້ອງເອີຍ ທາງຂຶ້ນທາງໜຶ່ງຫັ້ນ ແລ້ວເຂົາເຈົ້າວ່າມີອີກທາງໜຶ່ງຢູ່ແຖວນີ້ ພີ່ນ້ອງເອີຍ ໜ້າຈະແມ່ນແຖວນັ້ນແຫຼະ. ທີ່ເຫຼືອມັນອັນຜາ ເປັນໜ້າຜາມັນຕັນອັດໄປແລ້ວ ມີແຕ່ແບບບາງທາງຊື່ໆ. ຕອນປີກ່ອນເຮົາຂຶ້ນໄປຢູ່ທາງນັ້ນ ພີ່ນ້ອງເອີຍ ຢູ່ຜາໂຕສີຂາວທາງໜ້າເຮົານີ້ມີລີງເດ້ ພີ່ນ້ອງເອີຍ. ພໍດີລົງຮອດບ່ອນຫັ້ນເຈີລີງກຸ່ມໜຶ່ງຢູ່ຫັ້ນ ປະມານ 20 ປາຍຫາ 30 ໂຕນີ້ແຫຼະ ພີ່ນ້ອງເອີຍ ຫຼາຍຂະໜາດເລີຍ. ແລ້ວເຮົາຂຶ້ນໄປນອນຢູ່ເທິງພຸ້ນເລີຍ ນອນສາມຄືນ ພີ່ນ້ອງເອີຍ ນອນສາມຄືນ ສອງຄືນ ພີ່ນ້ອງເອີຍ ບໍ່ຕ້ອງຈື່ຜິດ ນອນສອງຄືນ ໄດ້ເຫັນສອງໂຕ ຈັ່ງເລີຍກັບເມືອ ໄປຫາຕໍ່ ພີ່ນ້ອງເອີຍ ແຜນໄປຫາຕໍ່ ແຕ່ວ່າຂຶ້ນໄປຮອດເທິງແລ້ວມັນ ໝອກມັນຄຸມໝົດເລີຍ ພີ່ນ້ອງເອີຍ ຄືກັບເຮົາຢູ່ເທິງສະຫວັນນັ້ນແຫຼະ ແຕ່ວ່າມັນຖືກໝອກຄຸມແລ້ວເຮົາຫາຍາກ ພີ່ນ້ອງເອີຍ ມັນໝອກຄຸມແລ້ວເຮົາເບິ່ງໄປທາງໃດກໍເບິ່ງບໍ່ເຫັນ ແນມໄປທາງໃດກໍແນມບໍ່ເຫັນ ກໍເລີຍຫາຍາກ ກໍເລີຍຫາບໍ່ເຫັນ ອຸປະສັກເລີຍ ພີ່ນ້ອງເອີຍ. ຖ້າວ່າຂຶ້ນໄປຮອດເທິງ ຄັນມີໝອກເປັນຈັ່ງຊັ້ນນະ ນັ້ນຈະເປັນອີກທາງໜຶ່ງເດ້ ພີ່ນ້ອງເອີຍ ລົງໄປທາງຫ້ວຍຊອຍພຸ້ນເດ້ ລົງໄປຫ້ວຍຊອຍ ໄປທາງຜາການພຸ້ນເລີຍເດີ ພີ່ນ້ອງເອີຍ. ທາງທີ່ເຮົາລົງມາເມື່ອກີ້ຫັ້ນກໍແມ່ນໂຕນັ້ນ ພີ່ນ້ອງ ລົງແຕ່ພູໂຕນັ້ນມາ. ໄຮ່ທີ່ວ່າມື້ວານບ່າວໂຕ້ໄປເບິ່ງງົວກໍຢູ່ແມ່ນໂຕນັ້ນ ພີ່ນ້ອງ ແມ່ນໄຮ່ຫຼັງນັ້ນ ຫຼັງສຸດທ້າຍພຸ້ນ ພີ່ນ້ອງ ຫຼັງນັ້ນນັ້ນເລີຍ ເປັນໄຮ່ເຂົ້າຂອງບ່າວໂຕ້ຢູ່ທາງນັ້ນ. ເຂົາເຈົ້າຄາຫຍ້າ ພີ່ນ້ອງເອີຍ ຫຍ້າທີ່ເຂົາເຈົ້າຄາມາກໍປະມານນີ້ເລີຍ. ໂອເຄ ພີ່ນ້ອງ ຫຼັງຈາກທີ່ວ່າຂຶ້ນມາບົນດອຍນີ້ໜ້ອຍໜຶ່ງແລ້ວ ດຽວເຮົາຈະລົງໄປບ້ານກ່ອນ ພີ່ນ້ອງເອີຍ. ຂຶ້ນມາທ່ຽວຊົມເບິ່ງບັນຍາກາດບົນດອຍ. ດຽວເຮົາຈະລົງໄປສຳພາດຜູ້ສາວ ຫຼືວ່າລົງໄປບ້ານພຸ້ນກ່ອນພີ່ນ້ອງເອີຍ. ໂອ້ໂຫ ມື້ນີ້ນັ້ນກໍຖືວ່າຄັກພີ່ນ້ອງເອີຍ ຄັກ ຄັກ ຫຼືວ່າຄັກ ຄັກມ່ວນກັນເລີຍ. ຂຶ້ນມາຮອດບົນດອຍກັນແລ້ວ ມາທ່ຽວຊົມໃນໝູ່ບ້ານພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ມາເທື່ອ. ມາຫາອ້າຍເພິ່ນກ່ອນ ອ້າຍເພິ່ນຂຶ້ນມາບົນດອຍພີ່ນ້ອງ ຂຶ້ນມາບົນດອຍ ມາຕາມຫາຕົວອ້າຍເພິ່ນກ່ອນ. ແລ້ວກໍມາໄດ້ເຫັນນ້ອງອີກຄົນໜຶ່ງພີ່ນ້ອງເອີຍ ຊື່ນ້ອງມາລາ. ອ້າຍເພິ່ນແນະນຳໃຫ້ຮູ້ຈັກພີ່ນ້ອງ ຊື່ນ້ອງມາລາ. ແລ້ວດຽວປະຕູຊິລົງໄປໜ້ອຍໜຶ່ງກ່ອນພີ່ນ້ອງເອີຍ ລົງໄປໃນໝູ່ບ້ານ ຫຼືວ່າລົງໄປຫານ້ອງເຂົາເຈົ້າໜ້ອຍໜຶ່ງກ່ອນ ແລ້ວກໍຈະໄດ້ເດີນທາງກັບບ້ານ ເພາະວ່າຢູ່ບ້ານກໍມີວຽກພີ່ນ້ອງເອີຍ ມີວຽກແຂ້ວໄຮ່ພີ່ນ້ອງ ທາງໄຮ່ ແຕ່ວ່າບໍ່ໂຕຍາດເວລາມາຖ່າຍຄລິບ ມາອັດຄລິບ ມາທ່ຽວຊົມໃນໝູ່ບ້ານພີ່ນ້ອງເອີຍ. ຈະເປັນແນວໃດນັ້ນກໍເອົາໄວ້ຕິດຕາມເຈີກັນ EP ໜ້າພີ່ນ້ອງເອີຍ ຕິດຕາມເຈີກັນໄວ້ໄດ້ໃໝ່ໃນ EP ໜ້າພີ່ນ້ອງເອີຍ. ສຳລັບມື້ນີ້ນະ ສະບາຍດີພີ່ນ້ອງເອີຍ ສະບາຍດີ.